ອາໂລ ເຈລີໄຟເບີເນຍ ນ້ອຍຕຶງຫາສົ່ງເມືອແຕ່ຂີ້ເຫຼັກມື້ວາກະເນາະ ຕຶງຫາເຖິງມື້ວາກເນຍ ກະສົ່ງປັນລູກຄ້າເຂົາເນຍ ປອດຕັນເຕັມເຊັງແທງແລ້ວເນາະ ກໍເຫຼືອແຄ່ປະມານ 20 ກ່ອງປາຍແລ້ວເນາະ ທີ່ແຕ່ຂີ້ເຫຼັກເນຍ ເພາະວ່ານ້ອຍອັງເຕມາລົງຄລິບແຕ່ມື້ວາກ ແຊລູກຄ້າເຂົາສັ່ງຕັ້ງແຕ່ມື້ວາກແລ້ວ. ຕອນແລກນີ້ລູກຄ້າເຂົາຈອງໄວ້ໜຶ່ງກ້ອນລະຫ້າແອັບເນຍນະ ສອງກ້ອນ ແຕ່ມີລູກຄ້າສັ່ງມາສອງກ້ອນ ແມ່ເປີດເມືອເຖິງເອົາແລ້ວ ອາຍາສາມາດຊ້ຳເຈນັ້ນນະເນາະ ແລະນ້ອຍກໍເລີຍແຈ້ງກະວ່າມັນມີລົດຊາດເຈຢູ່ນະ ນັ້ນແຫຼະ ເຂົາຂຶ້ນປ່ຽນໃຈເອົາ ລູກຄ້າກ້ອນໜຶ່ງເນຍເອົາກະ 10 ແອັບເນາະ ແຕ່ທາງກ້ອນໜຶ່ງເນຍປ່ຽນໃຈເອົາເປັນ 15 ແອັບໃຫ້ເນຍ ກໍຕ້ອງໝົດກະແລ້ວເນາະ 25 ກ່ອງ ແລ້ວກໍຄືທາງປະມານ 20 ປາຍແກ້ວຢູ່ທີ່ໄດ້ຂີ້ເຫຼັກນີ້ ແລະຖ້າໃຜສົນໃຈຄະແລເຈລີໄຟເບີນີ້ກໍຕັກມາສັ່ງທີ່ນ້ອຍໄດ້ແທງເນາະ ເພາະວ່າຄຸກກໍຍັງຕື່ມມີແທງຢູ່ຄ່ະ ທີ່ເກ້ງຄຸງກໍມີໄວ້ພ້ອມສົ່ງຄ່ະເນາະ. ນັ້ນນະ ນ້ອຍຕື່ເຕມາລົງຕັ້ງແຕ່ມື້ວາກ ອັງເຕມາລົງຕັ້ງແຕ່ມື້ວາກ ແຕ່ວ່າມັນຕັນນັ້ນເນາະ ເພາະວ່າມື້ວາກນ້ອຍເຂົາມີຈຸຕົວ ມັນກໍເລີຍອອກມາຈາກຈ້ອງກ່ອນ ແນດເຮັດລີກໃຫ້ເນຍ ແນດເຮັດລີກແລ້ວກໍວາງຕັ້ງຂຶ້ນກັບເນຍມື້ວາກ ແລະມັນໄດ້ກັບເຮັດລີກອອກມາແລ້ວກໍຄືວາງ ເພິ່ງວາງຕອນນີ້ແຫຼະທຸກຄົນ. ນີ້ ແລ້ວກໍຕອນເຊົ້າເນຍ ນ້ອຍຫິບນ້ຳຈ້າ ຕອນໄດ້ກິນຄໍລາເຈນກະຕອນເຊົ້າເນາະ ກໍເລີຍອອກມາຈາກຈ້ອງກໍຄືແຕ່ມາຊົງກິນກັບເນຍ ເພາະວ່າຫຼັງໆເນຍ ນ້ອຍເຂົານີ້ຮຽນ ເລີ່ມຮຽນໜັກມາ ລີກກໍເລີ່ມນຳມາໃຫ້ເນຍ ກໍເລີຍຊ່ວງນີ້ມັນປອດຕັ້ງແຕ່ຖ່າຍຄລິບໃຫ້ເນຍ ຕອນເຊົ້າມັນໄດ້ກິນ ນ້ອຍກໍແຕ່ມາກິນຕາງຕອນເຢັນໃຫ້ແດ່ເນາະ ເວລາທ້ອງວ່າງກ່ອນເຮົາໄປກິນເຂົ້າຕອນປາຍລາໃຫ້ເນຍ ກິນປັນຕອນເຢັນກໍໄດ້ ຕອນເຊົ້າກໍໄດ້ເນາະ ຄໍລາເຈນຕົວນີ້ເລີຍ. ເອົາ ແລ້ວກໍມື້ນີ້ແຕ່ມີອໍຕາທີ່ແຕ່ຂີ້ເຫຼັກທາງເນາະ ແຕ່ມີລູກຄ້າເຂົາສັ່ງມາຄໍລາເຈນເຊັດໜຶ່ງວ່າ ຄໍລາເຈນເຊັດໜຶ່ງ ແລ້ວກໍເອົາປາອັນໄຮຢາຫຼອດໜຶ່ງວ່າ ແລ້ວກໍພີ່ເຂົາແຕ່ເອົາປາອັນເນີ້ຍ ອຶຊີແທງສາມກ່ອງເນາະ ແຕ່ເອົາອຶຊີປາແທງສາມກ່ອງຄ່ະ. ອໍເດີນີ້ກໍນ້ອຍແຕ່ໃຫ້ຫຼານຍິງກະສົ່ງປັນເນາະ ກໍຈະເປັນລູກຄ້າທີ່ຫ້ອງເລືອກຄ່ະ ຍິນດີລູກຄ້າເຂົານຳເນາະ ທີ່ມາອຸດໜູນນ້ອຍ. ເນຍ ຄໍລາເຈນຕົວໃນເລີຍຄ່ະ ທີ່ລູກຄ້າເຂົາສັ່ງກະກິນດີໄປໃຈເນາະ ນ້ອຍນະກິນຄູ່ວັນກັບແນວຫາຂາດແນວວັນເນາະ ດຽວນ້ອຍຈະກິນກັບຄໍລາເຈນກັບກລູຕາເນາະ ກລູຕາຕົວນີ້ກໍກິນດີໄປໃຈຄ່ະ ກິນແລ້ວກໍຮູ້ສຶກວ່າຜິວໃສຂຶ້ນມາໄປໃຈເນາະ ຕັ້ງແຕ່ນ້ອຍກິນອັນນີ້ມາ ຮູ້ສຶກວ່າຜິວກໍໃສຂຶ້ນ ຜິວກໍນຽນຂຶ້ນໃຫ້ເນຍ ກິນຄວບຄູ່ກັບຄໍລາເຈນໄດ້ເລີຍຄ່ະ. ໃຜທີ່ສົນໃຈໃຄ່ລອງກິນແຕ່ຄໍລາເຈນແດ່ກໍຕັກສັ່ງເຂົ້າມາໄດ້ຢູ່ເນາະ ມັນເລີຍວ່າແຕ່ມີໂປຣຊື້ໜຶ່ງແຖມໜຶ່ງຄ່ະເນາະ ເພາະຖ້າວ່າຊື້ຄໍລາເຈນໜຶ່ງກ່ອງ ນ້ອຍແຕ່ແຖມປັນວິຊີອັນນີ້ກ່ອງໜຶ່ງກັບແນວຄ່ະເນາະ ຢ້ຳໄປໄລ່ລຸ້ນປ້າໄອໂຟນ 17 ໂປຣແມັກປ້າກ່ອນຄ່ະນະ ເພາະວ່າຊື້ຄູ່ຂອງຈາກແບຣນດາລາເນາະ ໜຶ່ງຊິ້ນກໍຄືແຕ່ໄດ້ໜຶ່ງເຊັດຫັ້ນແຫຼະຄ່ະ ແລ້ວກໍອັນເຈລີໄຟຟ້າແບຣນໜຶ່ງໄວ້ກໍ ທີ່ນ້ອຍຍັງຕ້ອງມີຢູ່ ລູກຄ້າເກົ່າທີ່ອາຍາມກິນອັນໃດໄວ້ ຈະກິນອັນໃດໄວ້ແດ່ກໍຕັກມາຈອງໄວ້ໄດ້ຢູ່ຄ່ະເນາະ ເພາະວ່າຂອງມັນທາງອິນມັນແນ່ແຕ່ອຳມີແລ້ວເນາະ ບໍລິສັດເຂົາແຕ່ອຳສົ່ງອອກແລ້ວຄ່ະ ມາດຽວນ້ອຍກໍໄດ້ມາແຄ່ 100 ແອັບ 100 ກ່ອງກໍນັ້ນນະເນາະ ແລະມາດຽວກໍເຫຼືອແຄ່ອຳປ້ອນນຳແລ້ວເນາະ ໃຜທີ່ສົນໃຈແດ່ກໍຕັກເຂົ້າມາໄດ້ຄ່ະ.